ຂຶ້ນມານີ້ຮອດເຢັນແລ້ວ ຮອດອິວຫຼານີ້ແຫຼະ ແມ່ນຄົນອິວຫຼາ ຄົນບັງບົດຕະກີ້ ເພິ່ນເອົາມາໄວ້ ໂຕນ້ອຍໆເນາະ ເພິ່ນເອົາມາໄວ້ ຕະກີ້ລະບໍ່ເຫັນ ອັນນີ້ເຫັນແລ້ວ. ປີກາຍນີ້ເຮັດເນາະ ລະມັນບຸນບ້ານຖ້ຳ ປີນີ້ບຸນສົງການກັບລຳວົງກໍບໍ່ມີເນາະ ເຮົາມາເບິ່ງ. ກາບສະບາຍດີທຸກຄົນເນາະ ມື້ນີ້ຊິພາພີ່ພານ້ອງຂຶ້ນຖ້ຳຊ້າງ ຂຶ້ນໄປເທິງພຸ້ນລະ ຂຶ້ນໄປນຳກັນພີ່ນ້ອງ ຂຶ້ນໄປເບິ່ງ ເພາະວ່າປີກາຍນີ້ຂ້ອຍມາ ປີນີ້ລະຂ້ອຍບໍ່ທັນໄດ້ມາ. ປີນີ້ລະເພິ່ນບໍ່ເຮັດບຸນບັ້ງໄຟບ້ານຖ້ຳເນາະ ລະກະສົງການກະບໍ່ມີລຳວົງ ແຕ່ວ່າຂຶ້ນໄປເບິ່ງໃນຖ້ຳຫັ້ນ ເພາະວ່ານັກທ່ອງທ່ຽວມາຫຼາຍ ແຕ່ວ່າຕອນນີ້ມັນຄ່ຳແລ້ວ ຄ່ຳລະມັນ ເພິ່ນກະກັບເນາະ ເຮົາຊິຂຶ້ນໄປກະຊິບໍ່ມີຄົນ ກະມີແຕ່ວ່າງສອງທີມງານສອງຄົນເຮົານີ້ແຫຼະ. ພາບບັນຍາກາດເຢັນສະບາຍພີ່ນ້ອງ ເພາະວ່າຕໍ່ໄປກະຊິເຮັດທ່ອງທ່ຽວອີກບ່ອນໜຶ່ງເນາະ ທັງພີ້ແດ່ ທັງພຸ້ນແດ່ ສອງບ່ອນເນາະ ແຕ່ວ່າມັນຍັງຊັກຊ້າຢູ່ ຂາດເຂີນທຶນຮອນ. 2030 ນະ ເພິ່ນຊິຕັດທາງລົດໄຟເນາະ ຫຼືວ່າທາງດ່ວນ ລະແມ່ນທາງທ່າແຂ ທາງບ້ານທ່າແຂ ຍັງບໍ່ໄດ້ໄປຖ່າຍໃຫ້ເບິ່ງ ຍັງບໍ່ຮູ້ລະອຽດຄັກເນາະພີ່ນ້ອງ. ໂຕນີ້ລະແມ່ນທາງລົດໄຟ ລະແມ່ນຢູ່ທາງຫຼັງນີ້ ຕັດອອກໄປນີ້ ທາງລົດໄຟເນາະ 2030 ເພິ່ນໃຫ້ໄດ້ແລ່ນເນາະ ແຕ່ວ່າກະເຫັນກັນເບິ່ງ ແຕ່ວ່າຖ້າວ່າເພິ່ນເຮັດລະເຮົາກະຊິຖ່າຍໃຫ້ເບິ່ງ. ອັນນີ້ຍັງບໍ່ຮູ້ຂໍ້ມູນລະອຽດເນາະ ມີແຕ່ໄດ້ຍິນໄປລວມໄປຫຍັງລະເພິ່ນວ່າເນາະ ວ່າຕ້ອງມີເນາະ ແຂວງຄຳມ່ວນເຮົາ. ແນວນັ້ນລະ ຂຶ້ນໄປເບິ່ງນຳກັນເນາະ ບ້ານຖ້ຳ. ບ້ານຖ້ຳນີ້ກະເປັນບ້ານໜຶ່ງທີ່ວ່າບ້ານຂຶ້ນກັບວິວທຳມະຊາດພີ່ນ້ອງ. ມື້ນີ້ຊິພາພີ່ພານ້ອງຂຶ້ນຖ້ຳ ເພາະວ່ານານລະບໍ່ໄດ້ຂຶ້ນເນາະ ເພາະວ່າຂຶ້ນໄປເບິ່ງ ເພິ່ນເວົ້າວ່າມີຊ້າງເນາະ ປີນີ້ຊ້າງອອກນ້ຳ ບ່ອນຫົວຊ້າງນ້ອຍອອກນ້ຳບໍ່ຫຼາຍ ເພິ່ນວ່າຝົນໜ້ອຍເນາະ ເພິ່ນວ່າມີຕຳນານເລົ່າລືກັນມາເນາະ ແຕ່ລະປີເພິ່ນຈະຖ້ວຍຕາມຫົວຊ້າງຫັ້ນ ຫົວຊ້າງນ້ອຍຫັ້ນ ປີໃດນ້ຳຊິຫຼາຍລະແມ່ນອອກມາເຕັມຫຼາຍໝົດ. ນີ້ແຍກຊ້າຍນີ້ກະລ້ຽວເຂົ້າບ້ານຖ້ຳເນາະ ຄືຖ້ຳຊ້າງ. ໄປເບິ່ງໄປຊົມນຳກັນ ຂຶ້ນໄປເບິ່ງປາກຖ້ຳບ່ອນສຸດພຸ້ນລະ ຖ້ຳຮູພະຍານາກ ລະກະຫົວຊ້າງຫັ້ນຊິມີນ້ຳຫຼາຍນ້ຳໜ້ອຍສ່ຳໃດ ເພິ່ນເວົ້າວ່າປີນີ້ນ້ຳໜ້ອຍເນາະ ເພິ່ນຈະມີການທຳນາຍໄວ້ນຳເທິງຫັ້ນ ແຕ່ລະປີເນາະ ຊາວບ້ານຕາພໍ່ຕາແມ່ເພິ່ນເຄີຍເວົ້າກັນມາວ່າ ຂຶ້ນໄປເບິ່ງໃນຫົວຖ້ຳຫັ້ນ ວ່າປີໃດນ້ຳຝົນຊິຫຼາຍ ນ້ຳຝົນຊິໜ້ອຍເນາະ. ປ້າຍເຂົ້າຖ້ຳຊ້າງ ຄົນມາຫຼາຍບໍ່ ມື້ນີ້ພຸ້ນລະ ຖ້ຳເທິງ. ປີນີ້ກະຍັງຊິຖາມເພິ່ນວ່າຊິໄດ້ເຮັດບຸນບັ້ງໄຟບໍ່ ບ້ານຖ້ຳເຮົາເນາະ. ໄປຊື້ປີ້ເນາະພີ່ນ້ອງ ໄດ້ເຂົ້າຫາບ່ອນພັກລົດໄວ້ກ່ອນ. ຢູ່ຮົ່ມຕານນ້ອຍນີ້ລະ ໂຕະອັນນີ້ບັດນັກທ່ອງທ່ຽວລົງມາແຕ່ຖ້ຳມາລະເມື່ອຍ ເພິ່ນນັ່ງນະນີ້ໄດ໋ນີ້ ນັ່ງນະຮົ່ມນະເງົານີ້ ນັ່ງລຽນເປັນແຖວເນາະໂຕະ. ອັນນີ້ກໍຄືຊ້າງ ມາຖ້ຳຊ້າງແລ້ວຕ້ອງເຫັນຊ້າງນີ້ເດ້ ຊ້າງສອງຕົວ ທາງຂຶ້ນຖ້ຳ. ມີໃບດຽວໄດ້ນີ້ນະ. ເອີ ໃບດຽວກໍຊິຈ່າຍເອົາດອກ. ເອີ ໃບສອງເພິ່ນ ເອີ ເອົາ ເພາະວ່າເພິ່ນມີໃບດຽວ ເພິ່ນບໍ່ຢາກແຕກເງິນໃບໃຫຍ່ເພິ່ນວ່າ ເພິ່ນບໍ່ຢາກແຕກເງິນໃບໃຫຍ່. ເອົາ ໄດ້ ໄດ້ ມາແຕ່ຕ່າງເມືອງຕ່າງແຂວງ. ໄປ ໄປເຈີ ຂຶ້ນມາເທິງນີ້ ເພິ່ນເຮັດບຸນເດືອນ 5 ເດີ ຄືສົງການ. ເປັນຜູ້ນຳທາງຂຶ້ນ. ໂອ້ຍ ເປັນຜູ້ນຳທາງ. ອັນນີ້ແມ່ນບ່ອນຖານທຳ ປະຕິບັດທຳ ນີ້ເດ້ ມີອົງພະຢູ່ນີ້ໃນປາກຖ້ຳອັນນີ້ເນາະ. ໂຕນີ້ກໍເປັນຊ່ອງລົມເຢັນເດ້ ໂຕເຮົາ ຖ້າເຮົາຊິຂຶ້ນມານີ້ ຂຶ້ນຊອດປ່ອງນີ້ແຫຼະນີ້ ແຕ່ວ່າຂຶ້ນທາງພຸ້ນສູງເຕີບ. ໂອ້ ເຢັນ ຂຶ້ນມາພຸງຖ້ຳນີ້ນະ. ນີ້ ມາກາບມາໄຫວ້ຢູ່ນີ້ແຫຼະ ແຕ່ວ່າຖ້ຳລະ ອັນຊ້າງບ່ອນເວົ້າລະຢູ່ເທິງພຸ້ນ ພີ່ນ້ອງ. ບ່ອນຊ້າງເພິ່ນເກີດທຳມະຊາດ. ໄຫວ້ນຳແມ ໄຫວ້ນຳເພິ່ນ. ມາຮອດໂທນແລກເນາະ ໂທນອິດ ໂອ້ ຂັ້ນໄດຂຶ້ນນີ້ ແມງຂີ້ນາກຫຼາຍແທ້. ຖ່າຍຍາວເລີຍ ຖ່າຍໃຫ້ FC ເຮົາເບິ່ງຍາວເລີຍ. ຂັ້ນໄດນີ້ເພິ່ນເວົ້າວ່າ 200 ປາຍບໍ່ 100 ປາຍນີ້ລະ ຂັ້ນໄດທາງຂຶ້ນນີ້ 100 ປາຍຂັ້ນເພິ່ນເວົ້າເນາະ. ຂຶ້ນມາຮອດພັກໜຶ່ງກໍເມື່ອຍເດ້. ໂອ້ຍ ເມື່ອຍ ເຮັດເມື່ອຍກໍໄດ້ພັກເນາະ. ນີ້ເດ້ ພຸ້ນ ຂຶ້ນມາເທິງ ເມື່ອຍແລ້ວ ໄປ ຂຶ້ນຕໍ່ ພັກອີກພັກໜຶ່ງ. ຊີ້ແຫຼະ ຂຶ້ນຖ້ຳ ມັນຖ້ຳວ່າມັນຕື້ນ ມັນບໍ່ອັນນັ້ນ ມັນກະສູງເຕີບໄດ໋. ໂອ້ຍ ຂຶ້ນກ່ອນ ເພິ່ນພາວຢາກເມືອລະ. ຂຶ້ນໄປພະນັງເທິງຫາກ່ອນ ບ່ອນຮູພະຍານາກຫັ້ນກ່ອນ ຂຶ້ນໄປພຸ້ນແລ້ວຈັ່ງເຂົ້າໂພງນີ້. ເມື່ອຍຢູ່ບໍ່? ນັ່ງເອົາຊາເອົາແຂ້ງກ່ອນ. ເມື່ອຍເນາະ. ດົນລະແຕ່ເກົ່າລະຂ້ອຍບໍ່ເມື່ອຍ ບໍ່ເມື່ອຍ ແຕ່ວ່າຂ້ອຍ ຕັດເຊົ້າມາຂ້ອຍແລ່ນ. ຂ້ອຍກໍບໍ່ໄດ້ແລ່ນ. ນີ້ດົນລະຂ້ອຍບໍ່ໄດ້ແລ່ນ. ນີ້ຫີນຄະລຸກຄະໂລຢູ່. ໂອ້ ຊາເມື່ອຍກ່ອນ ເວົ້າມັນຈັ່ງສຽງບໍ່ພາວ. ໄຄແຕ່ມັນເຢັນຂຶ້ນມາເທິງນີ້ ອາກາດເຢັນ. ພຸ້ນລະຊັນ ເຮົາຊິຂຶ້ນເທິງພຸ້ນ ຊັນເທິງພຸ້ນ. ຄ່ອຍລົງມາຊັ້ນໃຕ້ກໍພີ້ເດ້. ໂອ້ ຂຶ້ນກ່ອນພໍ່ບ້ານ. ພາພີ່ພານ້ອງຂຶ້ນໄປເບິ່ງ ປີນີ້ຊິເປັນແນວໃດ ຝົນຊິຫຼາຍຊິໜ້ອຍສ່ຳໃດ. ມີແຮງເດ້ ເຢັນ. ໂຍ ມັນສູງເນາະ ມັນກໍເຢັນແຫຼະ ມັນສູງ. ເພິ່ນຈະໄຕ້ດອກໄຜ່ດອກຢູ່. ເມື່ອຍຂ້ອຍກໍໄດ້. ພໍ່ເຖົ້າ ພໍ່ນັ້ນພໍ່ເລາະ ພໍ່ນັ້ນພໍ່ເລາະ ນັ່ງກໍບໍ່ເມື່ອຍ. ແຮງຄົນເຖົ້າເນາະ ເມື່ອຍແທ້ໃດ໋. ຂ້ອຍກໍຍັງເມື່ອຍ ຜູ້ໜຸ່ມກໍໄດ້. ຄລິບນີ້ຢ້ານຍາວແດ່ແຫຼະ ຖ່າຍຍາວເລີຍ. ອັນນີ້ອົງລືສີ ເພິ່ນຊີ້ເຂົ້າໄປຫັ້ນວ່າຮູພະຍານາກ ຮູພະຍານາກເພິ່ນອັດ. ໄຟຮຸ່ງເທິງ ຖ້າພໍ່ບ້ານມາກ່ອນ. ໄປຂຶ້ນຕໍ່ບາດນີ້ ຂຶ້ນໄປພຸ້ນແຫຼະ ຮູຊ້າງພຸ້ນແຫຼະ. ນາງເງືອກຕາມປ່າ. ອຶບ. ຂໍອະນຸຍາດເດີ ເຈົ້າທີ່ເຈົ້າທາງ ອ້າຍທ່ານ ອຶ ອົງແສນໃຫຍ່ ຂໍໂທດຂໍອະໄພ ມາຖ່າຍທຳໃຫ້ເພິ່ນເຫັນ ໃຫ້ມີຜູ້ເບິ່ງຜູ້ຊົມແດ່ເດີ. ນີ້ ອັນນີ້ບ່ອນຊ້າງຢູ່ເນາະ ອັນນີ້ ຂໍອະນຸຍາດເດີ ອັນນີ້ຊ້າງ ເຫັນບໍ່ ຊ້າງນີ້ບໍ່ມີນ້ຳຍ້ອຍເດີພີ່ນ້ອງເດີ. ຖືວ່ານ້ຳຝົນໜ້ອຍປີນີ້ເນາະ. ນີ້ ແຫ້ງກະໂດບຢູ່ ແຕ່ເກົ່າຍ້ອຍແປັບໆຢູ່ເດ້. ນ້ຳໄຫຼອອກຈາກຫົວຊ້າງສາມຫົວເດ້. ເພິ່ນຈະໃສ່ດອກໄຟເນາະ ຢູ່ນີ້ເນາະ. ເຫັນປ້າຍ ຄິ້ວປ້າຍ ຄິ້ວປ້າຍແລ້ວ ແລ້ວກໍ ຊັ້ນ ບັດນີ້ເຮົາລົງຊັ້ນທີ 2 ເຂົ້າໄປໃນພຸ້ນ ລືບຕົວນັ້ນ ບ່ອນມີກີ້ມີຫຼາຄົນແຕ່ເກົ່າ ຄົນບັງບົດເຮົາແຫຼະເອົາໄວ້ເນາະ. ພໍ່ບ້ານພະເລາະຍັງຢູ່ເທິງພຸ້ນ. ອັນນີ້ຄືພະຫຍັງອັນນີ້? ອັນນີ້ນາງຫຍັງ ນາງຫອຍ ທ້າວຫອຍເນາະ ທ້າວຫອຍ. ອັນນີ້ສັງສິນໄຊ ເພິ່ນປັ້ນໄວ້ເດ້ ໂອ້ ປັ້ນໄວ້ນີ້ ປັ້ນນີ້ກໍປັ້ນແຕ່ນານແລ້ວລະ ເກີດມາກໍເຫັນເລີຍ ກໍຊິໝ່ອງເຫິງເຕີບພຸ້ນແຫຼະ 100 ກວ່າປີ 200 300 ປີພຸ້ນບໍ່ຈັກ ບໍ່ແມ່ນໄດ້ເຮັດມື້ນີ້ມື້ວານນີ້. ອັນນີ້ສັງສິນໄຊ ອັນນີ້ ທ້າວສັງສິນໄຊ. ອັນນີ້ແມ່ນຮອຍສັງ ສີສັງທອງຫັ້ນນະ ສີໂຫສິນໄຊ ເຫາະຫອຍ ເດີນອາກາດ ຈັບທະນູສອນ ຈ້ວາ. ບໍລິເວນໃນຖ້ຳ ໂອ້ຍ ຍັງຊິເຂົ້າໄປຊັ້ນນັ້ນອີກ. ມາມື້ນີ້ຖ່າຍເຕັມອີ່ມເລີຍ. ໄປເບິ່ງອິວເບິ່ງຫຼາບາດນີ້. ໂອ້ ໂອ້ ປວດອິວຫຼາຢູ່. ມາມື້ນີ້ບໍ່ເຫັນໂຕເຈຍເນາະ ໂຕຄ້າງຄາວຫັ້ນນະ. ມື້ນັ້ນວ່າຫຼາຍແທ້ ບິນຊົ່ວຊົ່ວຢູ່ ໂຕຄ້າງຄາວ. ບ້ານເຮົາເອີ້ນໂຕເຈຍໄດ້ເນາະ. ຢູ່ຈັບແຕ່ຮູຜານີ້ແຫຼະ. ຂຶ້ນມານີ້ຮອດເຢັນແລ້ວ ຮອດອິວຫຼານີ້ແຫຼະ ແມ່ນຄົນອິວຫຼາຄົນບັງບົດຕະກີ້ ເພິ່ນເອົາມາໄວ້ ໂຕນ້ອຍໆເນາະ ເພິ່ນເອົາມາໄວ້. ຕະກີ້ລະບໍ່ເຫັນ ມານີ້ເຫັນແລ້ວ. ໂອ້ ຫຼຽວຄືນຫຼັງພຸ້ນໃດ໋ ບໍ່ໄດ້ຕື່ນໃດ໋. ຮ້ອນເນາະ ມາເຮົານີ້ເນາະ. ຊິໄດ້ອິວຫຼາຍັງຢູ່ບໍ່? ໄຕ້ດອກໄຟໃຫ້. ນີ້ຮອດແລ້ວເດ້ ຮອດແລ້ວ ຮອດແລ້ວ. ບໍ່ມີໄຟ ມືດແລ້ວນະ ມືດແທ້ເດ້. ນີ້ ອັນນີ້ຄືໂພງຖ້ຳບ່ອນເພິ່ນເອົາອິວເອົາຫຼາໄວ້ ອິວຫຼາຄົນບັງບົດເນາະ. ກາບໄຫວ້ເພິ່ນແມ່ນບໍ່? ບໍ່ຢາກມືດ ບໍ່ຢາກແຈ້ງປານໃດເນາະ. ນີ້ໆ ອັນນີ້ໂຫກເດີ ໂຫກອັນນີ້. ສາທຸ ອັນນີ້ຫຼາ ສາທຸ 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 ອິວ ອັນນີ້ ສາທຸ ບຸນຄຸນຄູບາອາຈານ ຄຸນພະ ຄຸນທຳ ຄຸນພະພຸດທະເຈົ້າ. ມື້ນີ້ລະລູກຫຼານນະເນາະ ພໍ່ອອກຄຳດີ ທີ່ໄດ້ເດີນທາງມາຈາກບ້ານວຽງວິໄລເນາະ ເມືອງທ່າແຂກ ແຂວງສະຫວັນນະເຂດ. ຄຸນຄູບາອາຈານມາມື້ນີ້ກໍວັດບ້ານຖ້ຳເນາະ ຖ້ຳເຮົາ ໄດ້ມາຮອດມາເຖິງແລ້ວເດີ. ຖ້ຳນາງສີດາ ຖ້ຳນາງສີດາ. ອັນນີ້ລະຄືວ່າ ອັນເດນີ້ ເພິ່ນເອົາໃສ່ຕູ້ໄວ້ເດີ. ອັນນີ້ລະຄືວ່າເປັນອິ້ວເນາະ ອິ້ວ ອິ້ວ. ວິດີໂອນີ້ກະຂໍຢຸດພັກໄວ້ພຽງສ່ຳນີ້. ມາຖ້ຳບ້ານຖ້ຳ ແຂວງຄຳມ່ວນເຮົາ ມາຖ້ຳບ້ານຖ້ຳກໍຕ້ອງໄດ້ຂຶ້ນໃຫ້ໄປເບິ່ງເຫັນເນາະ ທຸກຢ່າງຢູ່ໃນຫັ້ນ. ວິດີໂອນີ້ກໍຂໍຢຸດພຽງສ່ຳນີ້ໄປກ່ອນພີ່ນ້ອງ. ອັນນີ້ປະຕູທາງຂຶ້ນເນາະ. ໝົດສູ່ຄູ່ສູ່ຄົນ ປີ 10,000 ຄືເກົ່າເນາະ ຕ່າງດ້າວກໍ 10,000 ຄົນລາວກໍ 10,000 ໄປກ່ອນເດີພີ່ນ້ອງເຮົາ ໝົດສູ່ຄູ່ສູ່ຄົນ.